ເຈົ້າກໍຢ່າຄິດຫຼາຍ, ແຮງຄິດກໍແຮງເຮັດໃຫ້ອຸກໃຈ. ເຮົາເຄີຍໄດ້ຍິນຄຳນີ້ແມ່ນບໍ່? ຫຼືວ່າເຮົາອາດຈະເຄີຍໃຊ້ຄຳນີ້ເອງຊ້ຳ ເວລາເຮົາເຫັນຄົນອື່ນຮູ້ສຶກທຸກໃຈຍ້ອນຄວາມຄິດຂອງເຂົາເຈົ້າເອງ. ແຕ່ວ່າມັນຊິຢຸດຄິດໄດ້ບໍ່ລະ? ແລະ ຊິເຮັດຈັ່ງໃດຈັ່ງຄ່ອຍບໍ່ຄິດຫຼາຍ? ເວລາທີ່ນ້ອຍສຶກສາກ່ຽວກັບທຳມະ, ເພິ່ນໄດ້ອະທິບາຍວ່າ ຄວາມຄິດຂອງເຮົານະ ປຽບຄືກັນກັບຊ້າງປ່າທີ່ມີພະລັງມະຫາສານ, ແຕ່ວ່າຍັງບໍ່ທັນຖືກຝຶກ. ມັນກໍເລີຍຍັງມີສັນຊາດຕະຍານຂອງຄວາມປ່າເຖື່ອນຢູ່, ແລ້ວມັນກໍຈະທຳລາຍຫຼາຍໆສິ່ງທີ່ມັນແລ່ນຜ່ານ. ແຕ່ວ່າກໍມີບາງຄົນເນາະ ທີ່ຮຽນຮູ້ວິທີຝຶກຊ້າງປ່າໃຫ້ເຊື່ອງ, ໃຫ້ຟັງຄຳສັ່ງ, ຈົນວ່າເຂົາເຈົ້າສາມາດນຳໃຊ້ພະລັງອັນມະຫາສານຂອງມັນຫັ້ນ ໃຫ້ມາເກີດປະໂຫຍດໃນຊີວິດຂອງຄົນເຮົາໄດ້. ຄວາມຄິດຂອງເຮົາກໍຄ້າຍໆຊ້າງປ່າເນາະ ທີ່ເຮົາສາມາດຮຽນຮູ້ວິທີຝຶກມັນໄດ້. ຕ່າງແຕ່ວ່າ ຄວາມຄິດຂອງເຮົາຫັ້ນມີພະລັງມະຫາສານຫຼາຍກວ່າຊ້າງປ່າຫຼາຍເທົ່າ. ດັ່ງນັ້ນ ການຝຶກມັນນີ້ ມັນບໍ່ແມ່ນເລື່ອງງ່າຍເລີຍເນາະ ແລະ ເຮົາກໍຕ້ອງໄດ້ເຂົ້າໃຈວ່າມັນຕ້ອງໄດ້ໃຊ້ເວລາ. ມັນບໍ່ແມ່ນຫຍັງທີ່ເຮົາຝຶກມື້ນີ້ ແລ້ວເຮົາຢາກຫວັງຈະໄດ້ເຫັນປະໂຫຍດ, ເຫັນຜົນຂອງມັນໃນມື້ອື່ນໄດ້ໂລດ. ມື້ນີ້ນ້ອຍຊິມານຳສະເໜີວິທີໜຶ່ງທີ່ສອນໂດຍພະພຸດທະເຈົ້າ ໃນການເປັນເຈົ້ານາຍຄວາມຄິດຂອງເຮົາເອງ, ເຊິ່ງແມ່ນການນັ່ງສະມາທິ. ມັນມີຫຼາຍວິທີເນາະ, ແຕ່ວ່າຈາກປະສົບການຂອງນ້ອຍເອງ, ນີ້ແມ່ນວິທີທີ່ດີທີ່ສຸດໃນການຄວບຄຸມຄວາມຄິດຂອງເຮົາເອງ. ການນັ່ງສະມາທິແມ່ນການຝຶກໃຫ້ຈິດຂອງເຮົາຈົດຈ່ອຢູ່ກັບສິ່ງໃດສິ່ງໜຶ່ງເປັນໄລຍະເວລາໃດໜຶ່ງເນາະ. ອາດຈະແມ່ນລົມຫາຍໃຈຂອງເຮົາເອງ, ອາດຈະເບິ່ງລົມຫາຍໃຈເຂົ້າອອກ ຫຼືວ່າອາດຈະໃຊ້ການນັບກໍໄດ້ເນາະ, ແຕ່ 1 ຫາ 10 ຫຼືວ່າ 1 ຫາ 50 1 ຫາ 100 ຂຶ້ນນຳວ່າເຮົາສາມາດຈົດຈ່ອໄດ້ດົນສ່ຳໃດ. ແລະ ທຸກຄັ້ງທີ່ເຮົາຮູ້ໂຕວ່າເຮົາເພີນໄປກັບຄວາມຄິດລະ, ເຮົາກະດຶງຈິດຂອງເຮົາຫັ້ນກັບມາເບິ່ງລົມຫາຍໃຈເຮົາຄືນໃໝ່ ຫຼືວ່າກັບມານັບໜຶ່ງຄືນໃໝ່ເນາະ. ເວລາທີ່ເຮົາເລີ່ມຝຶກທຳອິດຫັ້ນນະ, ເຮົາອາດຈະຈົດຈ່ອບໍ່ໄດ້ດົນ. ນ້ອຍຍັງຈື່ໄດ້ຕອນນ້ອຍເລີ່ມຝຶກນັ່ງສະມາທິທຳອິດຫັ້ນ, ນັບບໍ່ໄດ້ຮອດຫ້າຊ້ຳ, ກະໄຫຼໄປກັບຄວາມຄິດລະ, ແລ້ວກະໄດ້ດຶງຕົວເອງກັບມານັບໃໝ່, ແລ້ວກະບໍ່ຮອດຫ້າອີກກະໄປອີກລະ, ແບບດຶງກັບໄປກັບມາຢູ່ຫັ້ນ. ເຮົາຄ່ອຍໆຝຶກເນາະ, ແລ້ວມັນກະຊິໄດ້ຄ່ອຍໆ, ເຮົາຊິເຫັນວ່າເຮົາຄ່ອຍໆຈົດຈ່ອໄດ້ດົນຂຶ້ນ, ດົນຂຶ້ນເທື່ອລະໜ້ອຍ. ນ້ອຍແນະນຳໃຫ້ຝຶກຢ່າງໜ້ອຍ 5 ນາທີຕໍ່ມື້ເນາະ, ແລ້ວມັນກໍບໍ່ຈຳເປັນຕ້ອງແມ່ນການນັ່ງຫຼັບຕາ, ນັ່ງສະມາທິກໍໄດ້. ເຮົາສາມາດເຮັດໄດ້ຢູ່ທຸກບ່ອນ, ຕອນທີ່ເຮົາກຳລັງນັ່ງຖ້າຕອນສັ່ງອາຫານ ຫຼືວ່າຖ້າຄິວຢູ່, ແລ້ວເຮົາກໍແຄ່ເບິ່ງສັງເກດລົມຫາຍໃຈເຂົ້າອອກ ຫຼືວ່ານັບເລກກໍໄດ້, ແລ້ວກໍສັງເກດວ່າຄວາມຄິດຂອງເຮົາຫັ້ນ ມັນຍັງຢູ່ທີ່ການນັບເລກ ຫຼືວ່າຢູ່ທີ່ລົມຫາຍໃຈບໍ່. ຖ້າມັນເພີນໄປທາງອື່ນກໍດຶງກັບມາຄືນ, ກັບມານັບໜຶ່ງໃໝ່ເນາະ. ການນັບເລກນີ້ມັນກໍຊິດີຢ່າງໜຶ່ງ, ເພາະວ່າເຮົາຊິສາມາດສັງເກດຄວາມກ້າວໜ້າຂອງເຮົາໄດ້ວ່າເຮົານັບໄດ້ຫຼາຍສ່ຳໃດແລ້ວ. ແລະ ອີກຢ່າງໜຶ່ງທີ່ການຝຶກແບບນີ້ຊິຊ່ອຍເຮົາຫັ້ນ ແມ່ນມັນຊິຊ່ອຍໃຫ້ເຮົາສັງເກດເຫັນໄດ້ວ່າຄວາມຄິດປະເພດໃດແດ່ທີ່ມັກເຂົ້າມາໃນຫົວຂອງເຮົາ. ແລະ ບາດເຮົາຝຶກມາຮອດຈຸດນີ້ແລ້ວເນາະ, ເຮົາຊິເລີ່ມຮູ້ທັນຄວາມຄິດຂອງເຮົາເອງ. ເຮົາຊິເລີ່ມຈັບໄດ້ເວລາທີ່ເຮົາຄິດຫຍັງທີ່ເຮັດໃຫ້ເຮົາຮູ້ສຶກອຸກໃຈ. ແລະ ຕອນນັ້ນແຫຼະແມ່ນຕອນທີ່ເຮົາສາມາດບ່ຽງເບນຄວາມຄິດທີ່ບໍ່ດີຫັ້ນໄປເປັນຄວາມຄິດອື່ນທີ່ເຮັດໃຫ້ເຮົາຮູ້ສຶກດີໄດ້, ກ່ອນທີ່ຄວາມຄິດບໍ່ດີມັນຊິກາຍໄປເປັນອາລົມຫຍັງທີ່ຮຸນແຮງທີ່ເຮົາຄວບຄຸມບໍ່ທັນແລ້ວ. ແລະ ມີທິບອັນໜຶ່ງເນາະ, ຄືຢາກໃຫ້ສະສົມຄວາມຄິດທີ່ເຮັດໃຫ້ເຮົາຮູ້ສຶກດີ, ເຮັດໃຫ້ເຮົາຮູ້ສຶກຫົວຕະຫຼົກທຸກຄັ້ງທີ່ເຮົາຄິດຫາມັນ. ຍົກຕົວຢ່າງແມ່ນໃຜເຮັດຕະຫຼົກໆ ທີ່ເວລາເຮົາຄິດຫາແລ້ວເຮົາຢາກຫົວຕະຫຼອດໂລດ. ສະສົມພວກນັ້ນໄວ້ຫຼາຍໆເນາະ, ແລ້ວຈື່ມັນໄວ້, ແລ້ວທຸກຄັ້ງທີ່ເຮົາຈັບໄດ້ວ່າເຮົາຄິດຫຍັງທີ່ຮູ້ສຶກບໍ່ດີລະ, ພະຍາຍາມປ່ຽນໄປຫາຄວາມຄິດທີ່ເຮົາສະສົມຫັ້ນໄວ້ໂລດ. ບໍ່ປ່ອຍໃຫ້ຄວາມຄິດຂອງເຮົາຢູ່ກັບຄວາມຄິດທີ່ບໍ່ດີຫັ້ນ ແລະ ເຮັດຈັ່ງຊັ້ນທຸກເທື່ອເນາະ, ຄ່ອຍໆເຮັດທຸກເທື່ອ. ແລະ ນີ້ແມ່ນວິທີທີ່ຈະຝຶກໃຫ້ຄວາມຄິດຂອງເຮົາຄິດແຕ່ສິ່ງທີ່ເຮົາສັ່ງໃຫ້ຄິດເທົ່ານັ້ນ. ອັນນີ້ກໍແມ່ນແນວທາງໜຶ່ງທີ່ຟັງເບິ່ງຄືງ່າຍ, ແຕ່ວ່າຕ້ອງໄດ້ໃຊ້ເວລາ ແລະ ຄວາມອົດທົນຫຼາຍ. ຫວັງວ່າມັນຈະເປັນຂໍ້ຄິດທີ່ເຮົາສາມາດນຳເອົາໄປໝູນໃຊ້ໃຫ້ເກີດປະໂຫຍດໃນຊີວິດຂອງເຮົາໄດ້. ຂໍອວຍພອນໃຫ້ທຸກຄົນມີຄວາມສຸກ.